ທັກທາຍສະບາຍດີທຸກຄົນ ພໍ້ກັບແມ່ຄອມຄືເກົ່າເນາະ ທາງຊ່ອງຄອມມິລູກຊາວນາ. ສຳລັບຄລິບວິດີໂອນີ້ກະພາຫຼານສາວມາເກັບໝາກພິກເນາະ ປູກໝາກພິກໄວ້ ແມ່ເພິ່ນປູກໝາກພິກໄວ້ 40 ຕົ້ນ. ຫຼັງຈາກນັ້ນພັດພໍ່ກັບແມ່ພັດໄປທຳງານຢູ່ປະເທດໄທເນາະ ປະລູກສາວໄວ້ ທ່ຽວມາຫົດໝາກພິກ ທ່ຽວເຊົ້າທ່ຽວແລງ ພໍໝາກພິກເປັນໝາກພັດວ່າ ພີ່ນ້ອງເອີຍ ຫຼາຍຄົນກະປູກ ຫຼາຍຄົນກະເປັນເນາະ ໃຜກະປູກ ໃຜກະມີ ພໍໄດ້ຢູ່ໄດ້ກິນໂລດ ບໍ່ມີໝ່ອງຂາຍພີ່ນ້ອງ ບໍ່ຈັກໝ່ອງໄປຄ້ຳໄປຂາຍ. ແຕ່ກະຍັງໂຊກດີເນາະ ທີ່ເອື້ອຍເພິ່ນຍື່ນມືເຂົ້າມາອຸດໜູນຊ່ວຍນາງເມ ພໍໄດ້ໃຫ້ເພິ່ນເສຍຄ່າຟືນຄ່າໄຟເນາະ ເສຍຄ່າໄຟ ພໍໄດ້ຊື້ເຄື່ອງໃຊ້ເພິ່ນນັ້ນແຫຼະ ເຄື່ອງໃຊ້ນາງເມຫັ້ນແຫຼະ. ເພາະວ່າຊື້ຢູ່ຫາກິນກະຂຶ້ນກັບແມ່ຄອມເນາະ ແມ່ຄອມບໍ່ໄດ້ໃຫ້ເພິ່ນຊື້ແນວຢູ່ແນວກິນ. ນີ້ ເຮືອນຊານລານແປ້ນ ແປ້ນເປົ່າເລີຍ. ພໍ່ແມ່ໄປທຳງານນີ້ໄດ້ 1 ເດືອນແລ້ວເນາະທຸກຄົນ. ບ່ອນຢູ່ບ່ອນເຊົາເພິ່ນກະ ເຄື່ອງຂອງເກັບມ້ຽນເບິດແລ້ວ. ນີ້ ບ່ອນເຄີຍຢູ່ເຄີຍເຊົາຂອງແມ່ນາງມີບຸນ ກະເທາະກະຖັງຍັງບໍ່ທັນໄດ້ມ້ຽນໃຫ້ເພິ່ນ ພີ່ນ້ອງເອີຍ ຍັງລໍເບິ່ງກ່ອນວ່າເພິ່ນຊິຢູ່ໄດ້ດົນສ່ຳໃດເນາະ ແລ້ວຈັ່ງຊິມາເກັບມ້ຽນມັດໃຫ້. ເຮືອນຄົວມັນກະ ລໍເບິ່ງເພິ່ນສາກ່ອນ ເປັນຕາຢູ່ຕາເຊົາບໍ່ ເປັນຕາຢູ່ຕາເຊົາແລ້ວກະ ຈັ່ງຊິມາມ້ຽນມາມັດໃຫ້ເພິ່ນ ໝໍ້ແຫກແຕກກະໂປະເພິ່ນກະ. ໝາກພິກ 40 ຕົ້ນ ຈັກຊິໄດ້ໜ້ອຍຫຼາຍປານໃດເນາະທຸກຄົນ ຕິດຕາມຮັບຊົມ. ເກັບຮອບແລກ ເກັບຮອບແລກ. ຢຽບໃສ່ນາງ ມັນຂຶ້ນໃນໃສ ມັນຂຶ້ນໃນໃສແມ່? ໂອ້ຍ ແບ້ມັນພັດຄືຂຶ້ນໄດ້ ບັດຄົນຄືຂຶ້ນຍາກແທ້. ເຮລໂລ ສະບາຍດີ. ສະບາຍດີປ້າລຸງ. ໂອ້ຍ ເກັບ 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 ໝາກພິກ 40 ຕົ້ນ ໜ່ວຍໃດມັນເນົ່າ ໄວ້ເຮັດແນວເດີ ຫາເກັບເອົາໜ່ວຍງາມໆ ໜ່ວຍໃດຂີ້ຮ້າຍບໍ່ເອົາ ຫາເອົາໜ່ວຍງາມໆ. ປາດໂທ້ ປານງາຊ້າງເນາະ ອຸລຸອັດລາດຢູ່ ໝາກພິກເພິ່ນ. ວານນີ້ຫົດຢູ່ບໍ່ວານນີ້? ປ້າ ໂຕໝາກຖົ່ວກັບແບ້ກິນເບິດແມ່ເອີຍ ເຫຼືອແຕ່ລຳແກກແຊກ ແບ້ເຂົາມື້ວານນີ້. ນະ ເຫຼືອແຕ່ລຳ. ໝາກບວບເດ້ ເປັນໝາກຢູ່ບໍ່ໝາກບວບ? ເດ້ ໝາກບວບກັບນາງ ເກັບເມືອຊຸດກ່ອນນະກະສອງໜ່ວຍ ກະບໍ່ມີແນວແກງໃສ່ ແລ້ວກະຖິ້ມຊື່ໆ. ແບ້ແລ້ວເຮີ້ຍ ມັນເຂົ້າເຈີບມັນຢູ່ວານນີ້ນະ. ໝາກພິກກະໄດ້ແດງຈຶ່ງຄຶ່ງຢູ່ ພຸ້ນ ຕົ້ນນີ້ແຮງໃນ ໃບນ້ອຍໆ ໝາກເດ້ຂະຫຍະຢູ່. ພີ້ ຕາສະອອນ ກິນອັນເຂົ້າປຸ້ນເນາະ ເອົາໝາກພິກນີ້ຄຸຍກະປິ ຫຸຍ ສຸດຍອດໄປເລີຍ. ສຽງໃຜວະ? ມົດຫຍັງ? ມົດແດງໄພ. ຕົ້ນນີ້ພິເສດ ພິເສດ ພິກສີຟ້າພີ່ນ້ອງ ງາມອີ່ຫຼີ ສີຂະຫຍະຢູ່ ພໍດີກິນອັນກັບເຂົ້າປຸ້ນ ກັບເຝີ ກັບໝີ່ ເຮັດແຈ່ວໝາກພິກດິບ. ຄັນຜູ້ໃດມັກກິນຊິເຜັດໆນີ້ ວ້າຍ ຄັກ ພໍດີອັນນີ້ນະ ໝາກພິກກະໄດ້ ກຳລັງເລີ່ມສຸກ ຫຼົ່ນນຳກະມີເດ້. ພິກກະພິກປອດສານພິດ ພີ່ນ້ອງເອີຍ ບໍ່ໄດ້ສີດຢາ ບໍ່ໄດ້ໃສ່ປຸຍ ໃສ່ແຕ່ຂີ້ງົວພຸ້ນ ມັນຈັ່ງມີໂຕເນົ່າໂຕແມງຕິເນາະ ນອນເຈາະ. ຄັນປະໄວ້ໃຫ້ມັນເຫິງຫຼາຍ ມັນແກ່ ມັນກະເນົ່ານີ້ນະ ນອນເຈາະ ຖິ້ມຫຼາຍກວ່ານະ. ກະໂຕສີແກ່ໆແດ່ ພັດເນົ່າ ຂອງແນວວ່າບໍ່ໄດ້ສີດ ຍົມສີດຢາເນາະ ປູກທຳມະຊາດອະລິອະລໍ ໃສ່ແຕ່ຂີ້ງົວ ແຕ່ມັນຂຶ້ນໃໝ່ພຸ້ນ ແລ້ວກະບໍ່ໄດ້ໃສ່ຕື່ມເລີຍນະ. ແຕ່ລະຕົ້ນເກັບຖິ້ມຫຼາຍເດ້ ໂອ້ ມັນເນົ່າເດ້. ຍັງຢາຍຢູ່ ນອນເຈາະມັນ. ແດດຮ້ອນ ໄຄແຕ່ລົມພັດມາ ແດດຕອນທ່ຽງ ພີ່ນ້ອງເອີຍ ເກັບພິກຕອນທ່ຽງ. ພິກກະໄດ້ມີແຕ່ຮອຍແບ້ກັດກິນ ຖົ່ວກະເຫຼືອແຕ່ລຳແກກແຊກ. ຄັນບໍ່ຂາຍພິກນີ້ ດຽວມັນກະຊິມາກິນຮອດໝາກພິກພຸ້ນແຫຼະນີ້. ໝາກພິກກະຫັ້ນເດ້ນະ ເກັບມັນຫັ້ນກັດລະເຫ່ຍຫ້ວຍໄປ. ເຈົ້າຂອງກະປິດຖິ້ມບັກຫຼາຍໆ ມັນເນົ່າ ມັນເນົ່າພຸ້ນນະ. ຄັນປະໄວ້ສຸກນີ້ຄືຊິເນົ່າເບິດ. ເກັບໄປເລີຍ ບໍ່ໃຫ້ເຫຼືອ ບໍ່ໃຫ້ມີບ່ອນຄະນິງເນາະແມ່. ແມ່ເຂົາເຜົາມະເຂືອມ່ວງ ບໍ່ເຄີຍເຫັນ ຄັ້ງແລກໃນຊີວິດ ນາງເມວ່າ ຄັ້ງແລກໃນຊີວິດທີ່ເຫັນມະເຂືອມ່ວງ. ໂອ້ຍ ລູບໄລ່ຢູ່ ແບ້ກະມາກິນແລ້ວກະຂີ້ຝາກໄວ້ ເອົາຂີ້ມາແລກກິນ. ມັນບອກວ່າ ໄມ່ໄດ້ກິນຟຣີເນາະແມ່. ກິນແລ້ວฉันก็ขี้ ให้เธอเอาไว้ใส่ฝุ่น ฉันไม่ได้กินฟรีนะแม่ อันว่า ເກັບເລັວໆໜ່ອຍ ກໍແດດມັນຮ້ອນ ໄວໆ. ພິກເດ້ ພິກເດ້ ຍັບຍ່າງເບິ່ງ ເພິ່ນມີແຕ່ໜ່ວຍເນົ່າພຸ້ນນະ. ອຸ້ຍ ເສຍດາຍແຮງ ເສຍດາຍນ້ຳເດ້ເນາະແມ່. ເຂົາສີດໄດ໋ ພວກໃດທີ່ມັນບໍ່ເນົ່າເນາະ ເຂົາຕ້ອງສີດຢາແຫຼະ. ຄັນປູກທຳມະຊາດມັນກໍຕ້ອງມີເນົ່າແບບນີ້ແຫຼະ ເຂົາຕ້ອງໃສ່ຢາຂ້າມະແລງ ມັນຈັ່ງບໍ່ມີບົ້ງມີໜອນເຈາະ. ອັນນີ້ມັນໜອນເຈາະ ຫັ້ນນະ. ທອກ ພິກສວຍໆ ປອດສານພິດຊະດ້ວຍ. ປານວ່າຄາດການວ່າ 10 ປາຍໂລ 20 ໂລ ໂອ້ຍ ໄດ້ບັກພິກເຄິ່ງສອບ ພິກເຄິ່ງສອບ. ຮຽບຮ້ອຍ. ເກັບເອົານະຕະປູນະ. ນະ ນີ້ຕະປູ. ຂຶ້ນໄປຂຸດເອົານະ. ເບ້ຍໝາກຫຸ່ງມາປູກນະ. ຢາກກິນນ້ຳເດ້ເບ້ ແມ່ເອີຍ. ນ້ຳກິນກໍບໍ່ມີ ບໍ່ໄດ້ຖຽງນະ. ບໍ່ມີຫວາ. ໄມ່ເຫຼືອອະໄລເລີຍ. ໄດ້ໝາກພິກເຄິ່ງກະສອບ ພີ່ນ້ອງ ພີ່ນ້ອງເອີຍ ພິກເຄິ່ງກະສອບ. ບໍ່ຮູ້ວ່າຈະໄດ້ຈັກໂລເນາະ. ປອດສານພິດແທ້ວ່າ ຈົນວ່າມີແຕ່ໜອນເຈາະ. ໜ່ວຍແດງນີ້ໜອນເຈາະ ໜ່ວຍຂາວນີ້ບໍ່ທັນໄດ້ເຈາະຫຼາຍ. ປອດສານພິດອະລິອະລໍ. ອຸ້ຍ ບາງວົງສີໃຫຍ່ໆແດ່ເດີນາງ. ບ່ອນເກັບໝາກພິກນະພີ່ນ້ອງ. ຂອບບຸນຂອບຄຸນໄປທາງເອື້ອຍນ້ຳທິບກັບອ້າຍລູທາງ USA ຫຼາຍໆເດີ ທີ່ຊ່ວຍອຸດໜູນໝາກພິກນາງເມ. ຂໍໃຫ້ເອື້ອຍອ້າຍທັງສອງຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆເດີ. ຂາຍປະກັນໄພກໍໃຫ້ລູກຄ້າຫຼັ່ງໄຫຼເຂົ້າມາທັງເວັນທັງຄືນ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່າເກົ່າເປັນພັນໆເທົ່າເດີ ເອື້ອຍກັບອ້າຍ. ແລ້ວກໍຝາກກົດໄລກົດແຊແດ່ເດີ ພີ່ນ້ອງເບິດສູ່ຄູ່ສູ່ຄົນ. ອ້າວ ລືມກະແຈລົດຢູ່ບ່ອນເກັບໝາກພິກ. ຝາກກົດໄລກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີ ເປັນກຳລັງໃຈໃຫ້ເອື້ອຍກັບອ້າຍເພິ່ນເນາະ. ສຳລັບຄລິບວິດີໂອນີ້ ແມ່ຄອມກໍຊິເອົາໝາກພິກເມືອ ແລ້ວກໍຊິອອກເມືອຝາກໝາກພິກໃຫ້ເອື້ອຍກັບອ້າຍເພິ່ນເນາະ ຝາກຂຶ້ນເມືອວຽງຈັນພຸ້ນແຫຼະ. ຝາກມື້ນີ້ ມື້ອື່ນ ຫຼືມື້ຮືນອາດຈະຮອດເນາະ. ຜູກກະແຈລົດຢູ່ ເກັບມາແລ້ວ ກະແຈລົດນະຫັ້ນນະ ແຈລົດອາ ສ່ອງດູຫາໃນບ່ອນນັ້ນແຫຼະ ບ່ອນທາງຂຶ້ນນະ. ເມືອຕອກຮົ້ວແລ້ວຈັ່ງເມືອ ຕອກຮົ້ວໃນຫົນທາງ ເຫັນບໍ່ນັ້ນແຫຼະ ລະຫວ່າງກົກເສົາ ເຫັນຢູ່ ເອີ ທາງນັ້ນແຫຼະ. ອ້າວ ໄດ້ຊິໄດ້ເມືອຊະ ສີເຫຼືອງໆ ມີຍ້ອຍສີເຫຼືອງຕິດແຖວໝາກຈົກ ບໍ່ເຫັນຕິແມ່? ຖິ້ມໃສຊະ ຄືວ່າເຮົາກໍບໍ່ໄດ້ໄປໃສ. ເຫັນໄໝ? ເອົາລົງມາໄວ້ເລີຍເດີ ໝາກຈົກນະ. ດຽວເຂົາຊິແບກໄປແລກຂະໜົມ ເຈົ້າຂອງໄມ່ຢູ່. ຜັກອີ່ຕູ່ກໍແກ່ເບິດແຫຼະ. ພິກກະຊວຍມາ ມັນກະແດດແລ້ວ ມັນຮ້ອນ. ມື້ແລງເຈົ້າຂອງເພິ່ນມາໃສ່ຝຸ່ນຫົດນ້ຳ. ໄປເມືອ. ກ້ວຍໂຕມັນອອກກາງລຳນະ ພັນນະ ມັນພັນຖິ້ມ ບໍ່ຄືບໍ່ບັກຖິ້ມເລີຍ. ນີ້ນະ ນີ້ເອົາເຄືອມັນໄປກິນແລ້ວຍັງລຳກະດູກກະເດຢູ່. ເອົາໄວ້ຫັ້ນບໍ່?